ມາຕໍ່ກັນຂໍ້ໄວຍາກອນ ອີປຽນ ຈຸດຈຸດຈຸດ ອີປຽນ ຈຸດຈຸດຈຸດ ຈຸດຈຸດໄປນຳ ຈຸດຈຸດໄປນຳ. ຄຳວິເສດເຊື່ອມຄວາມ ຈຸດຈຸດໄປນຳ ຈຸດຈຸດໄປນຳ ໃຊ້ວາງທາງໜ້າຄຳກຳມະ ເພື່ອສະແດງວ່າການກະທຳຕັ້ງແຕ່ສອງກະທຳຂຶ້ນໄປດຳເນີນໄປພ້ອມກັນ. ຕົວຢ່າງເຊັ່ນ ໜຶ່ງ 我重视一边讲发音一边说汉语. ຂ້ອຍມັກຈະຄິດເຖິງວິທີອອກສຽງໃນໃຈໄປນຳ ແລ້ວກໍເວົ້າໄປນຳ. ຂໍ້ທີສອງ 他喜欢一边听录音一边读课文. ລາວມັກຟັງບັນທຶກສຽງໄປນຳ ອ່ານບົດຮຽນໄປນຳ. ຂໍ້ທີສາມ 他一边喝咖啡一边跟朋友聊天. ລາວດື່ມກາເຟໄປນຳ ລົມກັບໝູ່ໄປນຳ. ມາຕໍ່ການຝຶກຮູບປະໂຫຍກ. ຂໍ້ໜຶ່ງ 你的口语比我好. ພາສາຈີນເຈົ້າເວົ້າໄດ້ດີກວ່າຂ້ອຍ. ຮູບທີໜຶ່ງ 語法 ໄວຍາກອນ. ຮູບທີສອງ 發音 ການອອກສຽງ. ຮູບທີສາມ 聽力 ຝາກການຟັງ. ຕົວນີ້ແມ່ນໃຫ້ມາຕື່ມເນາະ ຕື່ມທັງຕົວໜັງສືສີແດງ. ມາເບິ່ງຂໍ້ທີສອງ 我的發音和聲調沒有你準. ການອອກສຽງ ແລະ ລະດັບວັນນະຍຸດຂອງຂ້ອຍບໍ່ຖືກຕ້ອງທໍ່ເຈົ້າ. ຮູບທີໜຶ່ງ 宿舍大 宿舍ແປວ່າຫໍພັກເນາະ 大 ໃຫຍ່. ຮູບທີສອງ 毛衣 ເສື້ອແລ່ນ 漂亮 ງາມ. ຮູບທີສາມ 皮鞋 ເກີບໜັງ 便宜 ແປວ່າຖືກເນາະ. ໃຫ້ມາເຕີມໃສ່ຕົວໜັງສືສີແດງຂໍ້ທີສອງ. ມາຂໍ້ທີສາມ 我总是一边想发音一边说. ຂ້ອຍມັກຈະຄິດເຖິງວິທີອອກສຽງໃນໃຈໄປນຳ ແລ້ວກໍເວົ້າໄປນຳ. ມາເບິ່ງຮູບທີໜຶ່ງ ຂໍ້ທີສາມເນາະ 喝咖啡 ດື່ມກາເຟ 跟朋友聊天 ລົມກັບໝູ່. ຮູບທີສອງ 吃饭 ກິນເຂົ້າ 看电视 ເບິ່ງໂທລະທັດ.